ກາບສະບາຍດີທຸກຄົນ, ມື້ນີ້ຂ້ອຍເອົາວິທີການຢືນຢັນຕົວຕົນເຂົ້າເປັນຄຣີເອເຕີກັບທາງເກມໂມບາຍລີເຈນເນາະ, ເພື່ອວ່າເຮົາຈະເຮັດກິດຈະກຳການປະກວດສ້າງສັນເຫຼົ່ານິນຈາ. ມາເບິ່ງວ່າມັນຈະມີວິທີເຮັດແນວໃດ. ຂັ້ນຕອນທຳອິດເນາະ ກໍຄືເຂົ້າໄປໃນເກມເລີຍ ແລ້ວກໍເຂົ້າໄປບ່ອນທີ່ກ່ອງຂໍ້ຄວາມເນາະ ແລະ ເຂົ້າໄປບ່ອນທີ່ລະບົບ ແລະ ຊອກຫາຂໍ້ຄວາມທີ່ວ່າມັນເປັນໂຕນີ້ເນາະ, ສົ່ງຜົນງານຂອງຄຸນເພື່ອຮັບເພັດ ແລະ ສະກິນ. ເມື່ອກົດເຂົ້າໄປແລ້ວ ເຮົາຈະເຫັນລິ້ງໂຕນີ້, ກົດເຂົ້າໄປເລີຍ. ແລ້ວເຮົາຈະມາຢູ່ທີ່ໜ້າລົງຊື່ເຂົ້າໃຊ້ເພື່ອດຳເນີນການຕໍ່ເນາະ. ຊ່ອງທຳອິດແມ່ນໃສ່ໄອດີເກມ, ຊ່ອງທີສອງແມ່ນໄອດີເຊີບເວີ ແລະ ຊ່ອງທີສາມແມ່ນລະຫັດຢືນຢັນ. ມັນຈະສົ່ງເຂົ້າມາໃນກ່ອງຂໍ້ຄວາມໃນເກມຂອງເຮົາເນາະ, ແລ້ວເຮົາກໍເອົາລະຫັດໂຕນັ້ນມາໃສ່ເພື່ອຢືນຢັນ ແລະ ລົງຊື່ເຂົ້າໄປເລີຍ. ຫຼັງຈາກທີ່ວ່າເຮົາລົງຊື່ເຂົ້າໃຊ້ໄດ້ແລ້ວເນາະທຸກຄົນ, ເຮົາມາເຂົ້າບ່ອນນີ້ເລີຍ ເພື່ອວ່າເຮົາຈະໄປຢືນຢັນຕົວຕົນ. ເມື່ອເຂົ້າມາໜ້ານີ້ເນາະທຸກຄົນ, ເຮົາສາມາດເລືອກໄດ້ວ່າເຮົາຈະຢືນຢັນຕົວຕົນຢູ່ແພລດຟອມໂຕໃດ, ບໍ່ວ່າຈະເປັນຢູທູບ, ເຟສບຸກ, ຕິກຕັອກ, ອິນສະຕາແກຣມ. ເມື່ອເຂົ້າໄປແລ້ວເນາະ, ເຮົາຈະໄດ້ຮັບລິ້ງພິເສດ, ເຮົາກໍກັອບລິ້ງພິເສດໂຕນັ້ນເນາະ ມາໃສ່ບ່ອນສະຖານະຢູ່ໃນຊ່ອງຂອງເຮົາ. ຢ້ຳວ່າຕ້ອງກັອບລິ້ງພິເສດໂຕນັ້ນມາວາງໃສ່ບ່ອນສະຖານະຢູ່ໃນຊ່ອງຂອງເຮົາກ່ອນເນາະ, ຈຶ່ງຈະສາມາດຢືນຢັນຕົວຕົນຜ່ານ. ຫຼັງຈາກນັ້ນໃຫ້ກົດໄປທີ່ແກ້ໄຂຊ່ອງ ແລະ ໄປກັອບເອົາລິ້ງຊ່ອງຂອງເຮົາເນາະ ແລະ ໄປວາງໃສ່ບ່ອນຢືນຢັນຕົວຕົນ ແລະ ກົດຢືນຢັນໄປເລີຍ. ແລ້ວລໍຖ້າປະມານ 5 ເຖິງ 10 ນາທີເນາະ ເພື່ອວ່າໃຫ້ແພລດຟອມຢືນຢັນຊ່ອງຂອງເຮົາ. ເມື່ອເຮົາຢືນຢັນຜ່ານແລ້ວເນາະ, ພຽງເທົ່ານີ້ເຮົາກໍສາມາດສົ່ງຜົນງານຄລິບຂອງເຮົາໄດ້ແລ້ວ. ມີຫຍັງສອບຖາມເພີ່ມເຕີມ ສາມາດຄອມເມັນໄດ້ເລີຍ. ຂອບໃຈທຸກຄົນທີ່ກົດໄລກ໌, ກົດແຊ, ກົດຕິດຕາມ.